ມີຮອຍທາງເດີນຢູ່ໃນ ມັນມາຢູ່ພຸ້ນນະພີ່ນ້ອງ. ເບິ່ງດີໆແມ່ພີ່ນ້ອງ ຮອຍທາງເດີນຂອງໜູເພິ່ນນີ້ ເພິ່ນກໍຍ່າງມາຢູ່ພຸ້ນໄດ໋ນີ້ ຍ່າງມາ ຍ່າງມາ ຍ່າງມາໄດ໋ນີ້. ແຕ່ບ່າວຈັນກໍມາໃສ່ຢູ່ນີ້ ແຕ່ວ່າເພິ່ນຍັງບໍ່ໄດ້ເຂົ້າມາກິນເຫຍື່ອຂອງບ່າວຈັນເທື່ອພີ່ນ້ອງ. ແລ້ວນີ້ກໍຍັງບໍ່ນິ່ງບໍ່ຕິງຫຍັງພີ່ນ້ອງ ຍັງຢູ່ຄືເກົ່າພີ່ນ້ອງ. ນີ້ເສັ້ນທາງເຫັນບໍ່ນີ້ ມັນຍ່າງເດີນຜ່ານໄປຜ່ານມາຢູ່ຫັ້ນພີ່ນ້ອງ ນີ້ເຫັນບໍ່. ແຕ່ມັນຍັງບໍ່ເອົາກັບເຮົາເລີຍ ມັນຍັງບໍ່ກິນເຫຍື່ອເຮົາ. ໂອ້. ທັກສະບາຍດີຕອນເຊົ້າພີ່ນ້ອງທີ່ເຂົ້າມາເບິ່ງ ແລະ ຮັບຊົມພີ່ນ້ອງ. ບ່າວຈັນພາມາຢາມກັບນົກກ່ອນເດີ. ນີ້ໃສ່ກັບນົກແຕ່ມື້ວານຕອນສວາຍພຸ້ນລະພີ່ນ້ອງ ເຮົາໄດ້ມາເບິ່ງ ໃສ່ທັງນົກໃສ່ທັງໜູ ໃສ່ປະໄວ້ນັ້ນ ບໍ່ຮູ້ວ່າຈະຖືກຫຍັງຫັ້ນນະ. ແລ້ວກໍຢາມກັບນົກແລ້ວ ແລ້ວຈະພາໄປຢາມກັບໜູ. ກັບໜູອັນໃສ່ໄວ້ເກົ້າຫຼັງ ກັບນົກອັນໃສ່ໄວ້ເຈັດຫຼັງຢູ່ນີ້ນະພີ່ນ້ອງ ທາງຫຼັງນີ້ລະ. ກໍພາພີ່ນ້ອງໄປເບິ່ງກ່ອນພີ່ນ້ອງ ໄປ. ກັບນົກນີ້ຊິວ່າຈະເກັບເອົາເລີຍ ກັບໜູນີ້ບໍ່ຖືກກໍປະໄວ້ຄືເກົ່າຫັ້ນລະ ເພາະໃກ້ບ້ານບ່າວຈັນຊື່ ຢູ່ຂ້າງທົ່ງຂ້າງທ່າ ຂ້າງນາຂ້າງສວນຊື່ໆ ພີ່ນ້ອງເອີຍ. ໄປ ໄປເບິ່ງນຳກັນ ວ່າຊິຖືກບໍ່ນະ. ຖືກບໍ່ຖືກກໍບໍ່ຮູ້ລະ ຖືກນົກກະຖືກໜູ ຫຼືບໍ່ຖືກກໍເກັບເອົາກັນເນາະພີ່ນ້ອງເນາະ. ມີປາຍ່ອມໆໜ້ອຍໜຶ່ງນະ ບ່ອນນີ້ກໍໄດ້. ອໍ ຢູ່ຫັ້ນກໍບໍ່ລັນເດ້ ໃສ່ຢູ່ນີ້. ໂອ້ ບໍ່ຖືກຫຍັງພີ່ນ້ອງເອີຍ. ນັ້ນ ເຫຍື່ອກໍຍັງມີຢູ່ ຫຍັງກໍຍັງມີຢູ່ພີ່ນ້ອງ. ຊິເກັບເອົາກ່ອນເດີ. ໂອ້ຍ ຫຼັງສອງກໍບໍ່ຖືກພີ່ເດີ ຢູ່ຄືເກົ່າພີ່ນ້ອງເອີຍ ຍັງກາງຢູ່ລະເຮີ້ຍ ກັບນົກ ກັບນົກຫັ້ນນະ ພີ່ນ້ອງເອີຍ ເກັບກ່ອນ. ເກັບເອົາແລ້ວ. ເຈ້ຍເພິ່ນ ສອງຫຼັງບໍ່ຖືກຫຍັງ ໄປ. ນີ້ ເຫຍື່ອກໍຍັງມີຢູ່ນີ້ ເຫຍື່ອຈີຊ້ອນ ຍັງມີສີ່ຫຼັງຫ້າຫຼັງ ຖືກບໍ່? ໂອ້ ຫຼັງນັ້ນກໍບໍ່ລັນ ນີ້ໆ ຫຼັງນັ້ນກໍເຫັນລະ ແປນໆໄວ້ ໃສ່ແປນໆຊື່ໆ. ຫຼັງນີ້ກໍບໍ່ລັນ. ເອົ້າ ບໍ່ມີໜູລະ ເກັບໝົດ ເກັບໝົດພີ່ນ້ອງ. ທັກທາຍສະບາຍດີບາດນີ້ນະພີ່ນ້ອງ. ນີ້ ພາມາຈຸດນີ້ເດີ ຈຸດກັບນົກຫັ້ນຢາມໝົດແລ້ວພີ່ນ້ອງເອີຍ ບໍ່ຖືກ. ຖ່າຍສາມສີ່ຫຼັງແລ້ວກໍບໍ່ຖືກ ແລ້ວກໍເລີຍບໍ່ໄດ້ຖ່າຍເລີຍ. ດຽວນີ້ຊິພາມາຢາມໜູນີ້ ອັນນີ້ເຫຍື່ອເຂົ້າເປືອກເຂົ້າສານພີ່ນ້ອງ. ແລ້ວກໍກັບໜູນີ້ທີ່ວ່າບໍ່ຖືກກໍວ່າຈັນກໍຈະໃສ່ຕໍ່ຫັ້ນນະພີ່ນ້ອງເນາະ. ຈະໃສ່ຕໍ່ອີກເດີ. ດຽວນີ້ຈະພາໄປ ອັນນ່າ ເບິ່ງກັບກ່ອນພີ່ນ້ອງເອີຍ. ໄປເບິ່ງກັບໜູຈະຖືກບໍ່? ກັບນົກນີ້ແຫ້ວລະ ກັບນົກກໍໃສ່ແຕ່ມື້ວານຕອນສວາຍພຸ້ນລະ ແຕ່ບໍ່ທັນໄປເບິ່ງ. ແຕ່ຕອນນີ້ຈະພາເບິ່ງຢາມກັບກ່ອນ. ມື້ນີ້ກໍເປັນມື້ວັນເສົາໜ້ອຍນີ້. ໂອ້ ບໍ່ລັນໄວ້ບ່ອນນີ້ກໍນີ້ໆໆ ຍັງມີຢູ່ເຂົ້າເປືອກ. ເປັນໃສ່ອີກກ່ອນ. ນີ້ ມື້ນີ້ກໍໝອກຫຼາຍພີ່ນ້ອງ. ມື້ນີ້ກໍຈະໄດ້ນຳໝູ່ຢູ່ບໍ່? ຈະໝານຢູ່ບໍ່ມື້ນີ້ກໍໄດ້? ເບິ່ງຫຼັງທີສອງເບິ່ງເດີ. ໃສ່ປະໄວ້ປາຫ່າງໆນີ້ນະ. ໂອ້ຍ ພີ່ນ້ອງ ຍັງບໍ່ມີມາຂອດມາກິນເລີຍ ຍັງບໍ່ມີຫຍັງມາຂອດມາເຄຍ ຍັງຊື່ໆຢູ່ພີ່ນ້ອງເອີຍ. ຈະໃສ່ເຫຍື່ອອີກກ່ອນພີ່ນ້ອງ. ແຕ່ກໍມີຮອຍທາງເດີນຢູ່ໃນ ມັນມາຢູ່ພຸ້ນນະພີ່ນ້ອງ. ເບິ່ງດີໆແມ່ພີ່ນ້ອງ ຮອຍທາງເດີນຂອງໜູເພິ່ນນີ້ ເພິ່ນກໍຍ່າງມາຢູ່ພຸ້ນໄດ໋ນີ້ ຍ່າງມາ ຍ່າງມາ ຍ່າງມາໄດ໋ນີ້. ແຕ່ບ່າວຈັນກໍມາໃສ່ຢູ່ນີ້ ແຕ່ວ່າເພິ່ນຍັງບໍ່ໄດ້ເຂົ້າມາກິນເຫຍື່ອຂອງບ່າວຈັນເທື່ອພີ່ນ້ອງ. ກໍບໍ່ເປັນຫຍັງ ໃສ່ປະກ່ອນ. ຫຼັງນີ້ກໍຢູ່ຊື່ໆ ບໍ່ນິ່ງບໍ່ຕິງຫຍັງພີ່ນ້ອງ. ນີ້ ໜູບໍ່ມານະ ໜູທ້ອງຂາວກໍໄປໃສເນາະ. ຢ່າມັນລະ ຖິ້ມປະຢູ່ນີ້ແຫຼະພີ່ນ້ອງ. ອ້າຍ ສາມຫຼັງກໍບໍ່ມີນິ່ງບໍ່ມີຕິງຫຍັງເລີຍ. ຕໍ່ໄປຫຼັງທີສີ່ລະ. ອ້າຍ ຕາຍ ມັນຊິໝານຢູ່ບໍ່ແບບນີ້ນະ? ນັ້ນ ຫຼັງນີ້ກໍຍັງບໍ່ນິ່ງບໍ່ຕິງຫຍັງພີ່ນ້ອງ ຍັງຢູ່ຄືເກົ່າພີ່ນ້ອງ. ນີ້ເສັ້ນທາງເຫັນບໍ່ນີ້ ມັນຍ່າງເດີນຜ່ານໄປຜ່ານມາຢູ່ຫັ້ນພີ່ນ້ອງ ນີ້ເຫັນບໍ່. ແຕ່ມັນຍັງບໍ່ເອົາກັບເຮົາເລີຍ ມັນຍັງບໍ່ກິນເຫຍື່ອເຮົາ. ໂອ້ ສີ່ຫຼັງ ມິດອີ່ມຊິມ ປະມັນ ມື້ໃດມື້ໜຶ່ງມັນຕ້ອງໂດນ. ໂອ້ຍ ເອີຍ ເບິ່ງຫຼັງທີຫ້າ ເບິ່ງດູ ຫຼັງທີຫ້າເຂົ້າໄປຢູ່ໃນນີ້. ໂອ້ຍ ເກົ້າຫຼັງໃສ່ໄວ້ນີ້. ຫຼັງນີ້ກໍ ໂອ້ ບໍ່ເຂົ້າພີ່ນ້ອງເອີຍ ນີ້ຍັງຢູ່ຄືເກົ່າ ຫຼັງນີ້ກໍໄດ້ ໃສ່ອີກກ່ອນເຫຍື່ອ. ມື້ນີ້ກໍຄືຊິບໍ່ໝານລະພີ່ນ້ອງເອີຍ ເບິ່ງຄືຊິບໍ່ໝານລະ ບໍ່ມີຫຍັງເກີດຂຶ້ນໄວ້ດຽວນີ້ກໍໄດ້. ຫຼັງນີ້ກໍ ມັນກໍມີຮອຍທາງເດີນຢູ່ນະພີ່ນ້ອງ ແຕ່ມັນບໍ່ເອົາກັບເຮົານະ ມັນບໍ່ເຂົ້ານະ. ນີ້ ກັບເຮົາກໍຍັງມີຢູ່ນີ້. ໂອ້ຍ ໃສ່ເຫຍື່ອກ່ອນພີ່ນ້ອງເອີຍ ໄປເນາະ ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ ໃສ່ຢູ່ນີ້ລະ. ໝານກໍເອົາ ບໍ່ໝານກໍບໍ່ຊ່າງວ່າພີ່ນ້ອງ ຫາກິນຫາຢູ່ນະ. ມີມື້ໝານມື້ບໍ່ໝານ ສະຫຼັບສັບປ່ຽນກັນໄປ. ກາງຄືນກໍມີຄົນຢູ່ໃນຫຼັງນີ້ດູ ລັ່ນບໍ່? ໂອ້ ຫຼັງນີ້ກໍບໍ່ລັ່ນ ມີແຕ່ເຫຍື່ອໝົດບໍ່? ໂອ້ ເຫຍື່ອເຂົ້ານີ້ແມ່ນຈະແມ່ນມົດໜູຊິງມາກິນໝົດພີ່ນ້ອງນີ້. ໃສ່ເຕັມ.